ໜ້າຈະແມ່ນງູຈົງອາງນີ້ນະ ຕີນແດງ ໄກ່ສາມໂຕ. ຊີມເບິ່ງໄກ່ປ່ານະ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ນະ ບ່າວພາງໄດ້ເຂົ້າປ່າອີກແລ້ວ ເພາະວ່າຄືນນີ້ນະ ຝົນຕົກແຮງ ບ່າວພາງນອນຢູ່ບ້ານນະ ຢ້ານແບບປາຂຶ້ນຫ້ວຍນະ. ຕອນນີ້ເຮົາຮອດແກ້ງລີນຮຽບຮ້ອຍແລ້ວ. ມື້ນີ້ເຮົາມານຳກັນຢູ່ສີ່ຄົນ ມີເມຍບ່າວພາງ ແລ້ວກະເມຍອ້າຍຮຽງ ແລ້ວກະອ້າຍຮຽງສີ່ຄົນ. ເອົ້າ ຈັ່ງໃດກະຖ້າຕິດຕາມນຳກັນ. ແຕ່ຕອນນີ້ນະ ຝົນນະຈະຕົກແລ້ວ ເພາະວ່າລົມນະ ບໍ່ຮູ້ເຮົາຊິໄປໄດ້ຫຼືບໍ່. ຈັ່ງໃດກະຖ້າຕິດຕາມ ໄປລອງໄປລຸ້ນນຳກັນ. ຖ້າວ່າຝົນມາ ຫຼືວ່າລົມມາ ເຮົາກະຊິພັກກ່ອນນະ ເພາະວ່າເສື້ອຊູຊີບກະມີບໍ່ຄົບ ມັນແບບເກົ່າແດ່. ພຸ້ນ ເຄື່ອງຂອງ ເຮືອກໍເຮືອນ້ອຍໆ ແຕ່ເຄື່ອງເຕັມ ເພາະວ່າເຮົາກຽມຢ້ານແບບປາຂຶ້ນຫ້ວຍນະ. ມື້ນີ້ມຸງມອງກໍເອົາມາແລ້ວ. ໂອ້ ສະບາຍດີອ້າຍ. ສະບາຍດີ ສະບາຍດີ. ໂດຍ ມາແຕ່ໃສ? ໂອ້ ອອກປ່າບໍ່? ໂດຍ ໂດຍ ເມຍ. ຂອບໃຈຫຼາຍໆ ພີ່ນ້ອງ. ເມຍບ້ານໃດ? ໂອ້ ບ້ານຕຳຫຼວງ. ບ້ານຕຳຫຼວງ. ໂດຍ. ໂອ້ ໄດ້ເມຍບໍ່ພາ. ໂດຍ. ນີ້ ຄັກແລ້ວບັດນີ້ ອອກກ້ອງຕະຫຼອດເລີຍ. ນີ້ ເອົາ ໄປກ່ອນເດີ. ໂດຍ ໂດຍ ໄປ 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 ໄປ. ເຮົາລະ ມື້ອື່ນຊິກະລົງລາວໃຕ້ນະ. ອຶບ ອ້າວ. ຮຶບ ເບິ່ງເຄື່ອງຂອງນະ. ພຸ້ນ ສະບາຍດີ. ເຂົ້າປ່າຮອບທີສອງນະ. ເບິ່ງນະ ນ້ຳນະຂຸ່ນນະເດ້. ມາຮອດຮຽບຮ້ອຍແລ້ວ. ໂອ້ ດີໃຈແຮງພໍ່ແມ່ພີ່ນ້ອງເອີຍ. ວັນນັ້ນນະ ໂອ້ ລົມແຮງ ເຄື່ອງຂອງກໍຫຼາຍເດ້. ເຮົາກໍຊິຂົນເຄື່ອງຂົນຂອງໄປນອນບ່ອນໃໝ່ອີກນະ. ສື້ອຊີບແບບນີ້ເລີຍ ເສື້ອຊີບ. ໄປບໍ່? ໜັກເດ້. ຮັບມາ. ໂອ້ ຜ້າບັດນີ້ໜັກອີ່ຫຼີ. ນີ້ກໍສັນລວດນະ. ໄປເລີ່ມຈາກຕຣາລະ ເລີ່ມສັນ ສັນລວດ ຄໍຣັນ. ຄໍສັນກໍມັນຈາ ໄດ້ບໍ່? ໄປກ່ອນໄປ. ເຄື່ອງແຕ່ລະຄົນກໍໜັກເຕີບຢູ່. ຄ່ອຍໄປ. ໜັກ ປະກ່ອນ ຈັກໜ້ອຍລົງໄປເອົາອີກ. ໄປ. ກະເປົານີ້ປະມານ 13 ໂລແຫຼະ ໜັກ. ເອົາໂຕສາລັງຖື. ໂອ້ ເບິ່ງນະ ງູນະ ລອບຄາບນີ້. ນີ້ນະ ສຸດເລີຍ ນີ້ນະ ນີ້ ໜ້າຈະແມ່ນງູຈົງອາງນີ້ນະ. ພຸ້ນ ພຸ້ນ ໂອ້ ຄວາມຍາວນະ. ນີ້ ນີ້ ບ່ອນນີ້ນະ ນີ້ ຄວາມຍາວນີ້ ສຸດບ່ອນນີ້ນະ ນີ້ ບ່ອນນີ້ແຫຼະສຸດ. ໂອ້ ຍັງບໍ່ສຸດເລີຍ. ພຸ້ນ ພຸ້ນນະ ນີ້ ໂຕນີ້ຫາງ. ໄປເອົາອີກເຄື່ອງ ຍັງຫຼາຍຢູ່. ພໍແຕນນະ ປໍ ໃຫຍ່ອີ່ຫຼີ. ນີ້ ບ່າວພາງຊິຈູດນະ ເພາະວ່າບ່ອນນີ້ກະບ່ອນທີ່ພັກເຮົານະ ເຮົາເຮັດບ່ອນທີ່ພັກຍັງບໍ່ທັນແລ້ວ ພໍດີພໍແຕນກ່ອນນະ. ໂອ້ໂຕ ຢ່າເຮັດເດີ ຢ່າເຮັດເດີ. ບໍ່ໄດ້ຈະທຳລາຍມັນດອກ ແຕ່ວ່າມັນເປັນບ່ອນເຮົາມັດເລີຍນະ. ແມ່ນ ເກືອບຢູ່ນີ້ນະ ບ່າວພາງກັບບ່າວຮຽງນີ້ເກືອບຕອດ. ໄປເລີຍເນາະ ໄປແລ້ວ ເອົາເລີຍບັດນີ້ ຈັບ ຕົບມາເລີຍ. ນີ້ນະ ເອົາບັກໃຫຍ່ເລີຍ ຕໍ່ເຈັບເຕີບນັ້ນ ລູກມັນ. ຕັ້ງບ່ອນຢູ່ຮຽບຮ້ອຍແລ້ວ. ພະບາດຊອງນະ ໂຕນີ້ແຫຼະ ພະບາດນ້ອຍນະ ກໍເລີຍແບບເອົາພະບາດມາເພີ່ມອີກ. ກວ້າງເຕີບຢູ່ ເບິ່ງວິວພ້ອມ. ໂອ້ ວິວງາມອີ່ຫຼີ. ຊິເອົາເມຍລົດອັນນີ້ ຊິພາກັນໄປໃສ່ມອງເນາະ. ໃສ່ເປັນບໍ່? ບໍ່ເປັນກໍໃສ່ ບໍ່ເປັນກໍໃສ່. ເຄີຍໃສ່ບໍ່? ສະບາຍດີ ສະບາຍດີ ສະບາຍດີພີ່ນ້ອງເອີຍ. ພັກຜ່ອນກ່ອນ ຫາກະມຸງພະບາດແລ້ວ. ໂອ້ ເລັງຕອນອອກເຮືອນີ້ໃຫ້ບ່າວພາງຂັບມື້ນີ້. ລົມບໍ່ແຮງ ແຕ່ວ່າຄັນລົມກໍວ່າບ່າວພາງຢູ່ວ່າຕ້ອງຈອດ ເພາະວ່າໜຶ່ງ ເຮົາມາກັບແມ່ຍ່າແມ່ຍິງ ສອງມາກໍຄືລົມນີ້ອັນຕະລາຍ ບໍ່ກ້າສ່ຽງຊີວິດເດ້. ແມ່ນໆ ເຄື່ອງຫຼາຍອີ່ຫຼີເຄື່ອງນີ້. ແມ່ນ ໂອ້ຍ ໝໍ ບໍ່ມີອາຫານເນາະ. ເດ້ອາຫານ ອັນນີ້ ລີງມັນກິນອັນນີ້ ບໍ່ມີເຂົ້າກໍໄດ້ ລີງນະ. ມາເດີພໍ່ແມ່ພີ່ນ້ອງ ກິນທຸລຽນບ້ານເຮົານະ ທຸລຽນເມືອງນອງ. ນີ້ ໝາກໝີ່ ມາເດີ ມາກິນນຳກັນ. ມາເດີ ມາເດີ. ແຊບບໍ່? ແຊບ. ມັນແຊບ ແຊບເທົ່າຜູ້ບ່າວນ້ອຍດອກເຮົາເອີຍ. ຄືຢາງຫຼາຍເລີຍບໍ່? ເຫັນຂອງລາວກຳໜຶ່ງ ແມ່ຊິວ່າເອົາໄປມາເຮັດອັນນີ້. ເອົາຢູ່ເດີເນາະ ອັນເດີ ລະວັງໝົດ ບໍ່ຈະເນາະ ເຕັມຢູ່ເດີເນາະ. ແຊບ ເພິ່ນກິນຢູ່ລຸ່ມພຸ້ນ. ໃກ້ມອງຮຽບຮ້ອຍແລ້ວ ດ່າງໜຶ່ງ. ໄດ້ຍິນສຽງເຮືອເຂົາເຈົ້າ ຄືຊິແມ່ນເຂດເມືອງພີນ ເຂົາແບບໃສ່ເບັດນະ ເຂົາໃສ່ເບັດແຖວຫ້ວຍ ເຂົາແບບຫາປາເຄິງ. ບ່າວພາງກະຊິໄປລັດອີກ ມີແຕ່ຄັນບໍ່ມີອາຫານກະຕອນຄ່ຳໆ ຈັ່ງຢາມມອງນະ. ເອົ້າ ຈັ່ງໃດກະຖ້າລຸ້ນນຳກັນວ່າບ່າວພາງຊິໄດ້ຫຍັງຮອບນີ້ນະ. ເຫັນ FC ຜູ້ໜຶ່ງນະ ຄອມເມັນວ່າ ບ່າວພາງໄປຈອບແຖວບ່ອນນອນ ເພາະວ່າເລື່ອງຫາກິນນີ້ ມື້ໄດ້ມື້ບໍ່ໄດ້ ມື້ໝານມື້ບໍ່ໝານນະ. ແຕ່ເຮົາມາກິນເບື້ອງນີ້ນະ ບໍ່ຢາກໝານປານໃດ ແຕ່ເຮົາກໍຊິລອງໄປເບິ່ງນະ. ຄັນວ່າບ່າວພາງນະ ພໍກຸກໝາກທີ່ມັນກິນນະ ເລື່ອງວ່າພໍນີ້ຕ້ອງພໍແນ່ນອນ ແຕ່ໄດ້ບໍ່ໄດ້ບໍ່ຮູ້. ຄືມື້ວານນີ້ນະ ເຫັນກະຮອກກິນໝາກໄຮນະ ຮຽງເພິ່ນບໍ່ເຫັນ. ໂອ້ ເສຍດາຍ ຮຽງເພິ່ນໄປກ່ອນແຫຼະ ເພາະວ່າເພິ່ນບໍ່ໄດ້ໃສ່ມອງ. ບ່າວພາງໃສ່ມອງປະກໍຊິໄປລັດຄືກັນ. ແຊບ. ມັນມາແລ້ວ ພຸ້ນນະ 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 ໂອ້ ໂອ້ ໂທ້ ຍັງບໍ່ຕາຍຢູ່. ໄດ້ອີກແລ້ວ ໄດ້ໂຕທີສອງແລ້ວ ພຸ້ນນະ ນີ້ ນີ້ ເບິ່ງ ບໍ່ຮູ້ນົກຫຍັງນີ້ ເບິ່ງຕີນນະ ຕີນແດງ. ໃຜຮູ້ນົກນີ້ກະສາມາດແນະນຳໄດ້ເດີພໍ່ແມ່ພີ່ນ້ອງ ບ່າວພາງບໍ່ຮູ້ນະ. ອອກມາແຕ່ບ່ອນ ພໍດີໄດ້ນົກກະແຊວໂຕໜຶ່ງ ພໍດີບ່າວພາງຕໍ່ສຽງນົກກະແຊວ ພໍດີນົກໂຕນີ້ມາ. ໂອ້ ໃຫຍ່ຢູ່ເດ້ ພໍດີຍິງໄດ້ອີກສອງເທື່ອບໍ່ພາດ. ຖ້າລຸ້ນອີກວ່າເຮົາຊິໄດ້ເພີ່ມຫຼືບໍ່. ເຮົາກໍຊິເລາະແຕ່ນີ້ຮອດຫ້ວຍນະ. ສຽງເຮືອເຂົາເຈົ້າເມືອນະ ເຂດເມືອງພີນ. ພໍດີໄປເບິ່ງໄກ່ໂຕກະຕາກຄືນີ້ນະ ມັນກຳລັງຂຶ້ນຂອນ ພໍດີແບບມັນບິນນະ. ດຽວຖ້າຄ່ຳໆກ່ອນ ບ່າວພາງຊິການລົງເລີຍນະ ເພາະວ່າໄກ່ປ່ານີ້ໜ້າຈະຢູ່ແຖວບ່າວພາງຢູ່ນີ້ນະ ເພາະວ່າມື້ນັ້ນກະແຖວນີ້ນະ ເຮົາພໍ ພໍດີເຮົາໄປຈອບນະ ເຮົາກະພໍອີກ ເຮົາເຫັນລູກມັນບິນອອກສາມໂຕ ບ່າວພາງເຫັນ ແຕ່ເຫັນ FC ຜູ້ໜຶ່ງແນະນຳວ່າບໍ່ໃຫ້ຍິງ ກໍເລີຍແບບບ່າວພາງບໍ່ຍິງນະ ຖ້າແຕ່ຍິງໄກ່ໂຕແມ່ນະ. ຖ້າລຸ້ນນຳກັນວ່າເຮົາຊິໄດ້ຫຼືບໍ່ໄດ້ນະໄກ່ແມ່ ແຕ່ໄກ່ແມ່ນີ້ມັນສອງໂຕຄືເກົ່າ ມັນຢູ່ແຖວໆນີ້. ໄດ້ນົກເຂົາແລ້ວ. ຍັງບໍ່ຕາຍເລີຍ. ເສຍດາຍທີ່ສຸດກໍຄືໄກ່ປ່າ ມັນບິນຂຶ້ນຄອນ ສຸດທ້າຍນະ ປະມານບ່າວພາງການນະ ໃກ້ຊິຮອດ 7 ໂມງແລ້ວ. ພໍດີການແຖວບ່ອນບ່າວພາງໄດ້ຍິນໄກ່ປ່າຂຶ້ນຄອນ ສຸດທ້າຍກະບໍ່ເຫັນນະ. ໂອ້ ເສຍດາຍເລີຍ ໄກ່ປ່າສອງໂຕ ໄກ່ໂຕແມ່ນະ. ເຮົາກະຊິກັບແລ້ວນີ້ ໄດ້ເພີ່ມອີກນີ້ ພຸ້ນ ໄດ້ສາມແຕ້ມ. ໄປຫາທີມງານເຮົາ. ກັບມາຮອດບ່ອນຮຽບຮ້ອຍແລ້ວ. ກິນຫຍັງສາລາ? ຕົ້ມໜໍ່ໄມ້ ແກງໄຂ່ສີແດງ. ໜໍ່ໄມ້ນະ ຍັງແຫ້ງຍັງບໍ່ທັນມາ. ແມ່ນ. ໄດ້ສາມແຕ້ມ ເບິດແລ້ວ. ນົກ ນີ້ຄືນົກຕົວດຽວ. ນີ້ຜົນງານຮຽງໄກ່ສາມໂຕ ມີນົກພ້ອມ ນົກກະໂດກ ນົກກະແທ ບໍ່ແມ່ນ ກະຮອກ. ໂອ້ໂຕ ໄດ້ຫຼາຍຢູ່ນີ້ ເມີໆ ໄດ້ແນວນີ້ໃຄໄດ້ເນາະ. ອັນນີ້ຜົນງານບ່າວພາງນະ ພຸ້ນໄກ່ ຖ່ານມັນຫ້ອງໄກ່ກໍເພີຢູ່ ແຕ່ວ່າພະຍານເຮືອນປືນເຂົາ ຄືວ່າ ໝານເດ້ເນາະ ຖ່ານໃນທາງນັ້ນ ມັນຮ້ອງ ຂ້ອຍເຂົ້າໄປພໍດີຂ້ອຍໄດ້ຍິນກະຮອກສອງໂຕແຖວໃກ້ກັນເລີຍ. ເພາະວ່າຂ້ອຍໄປຫາໄກ່ ພໍດີເຫັນກະຮອກກ່ອນ ກະຮອກສາມໂຕ ຍິງເອົາແຕ່ສອງໂຕ. ບັດນີ້ຂ້ອຍກໍລົງມາ ບ່ອນໄກ່ຄັນນະ ສຽງຜ່ານຫ້ອງປະມານເຈັດແປດບາດນີ້ແຫຼະ. ແຕ່ວ່າທາງນັ້ນເຂົາເຈົ້າຍິງປືນຫຼາຍບາດ ບໍ່ກ້າສ່ຽງຫັ້ນນະ. ແມ່ນແຕ່ໄກ່ຮ້ອງໄກ່ຄັນນີ້ຂ້ອຍກໍຍັງບໍ່ກ້າຂຶ້ນໄປ. ສ່ວນຫຼາຍແບບເຮົາກໍຍ່ອງໄປຫາໄກ່ ເຂົາກໍໄປຫາໄກ່ຄືກັນ ຢ້ານຫຼົງກັນຫັ້ນນະ. ກໍເລີຍຄ່ອຍຖອຍມາ ພານກໍບໍ່ສົນໃຈນະ. ໂອ້ ຢ້ານປືນເຂົາ ປືນເຂົາແຮງກວ່າປືນເຮົາ. ເກັ່ງອີ່ຫຼີເນາະ ເຮົານີ້ເນາະ. ກໍໂອເຄຢູ່ ໄດ້ເຈັດໂຕ. ພາດຫຼາຍມື້ນີ້. ບໍ່ ຍິງກະຮອກກໍກວ່າຊິໄດ້ນີ້ ໂຕໜຶ່ງ 2 ບາດ. ໂຕໜຶ່ງຍິງນະ ຂ້ອຍຍິງໃສ່ກະຮອກຖືກຕົ້ນໄມ້. ໂອ້ຍ ແນວບໍ່ເປັນຕາກິນ. ໄກ່ກໍໂຕໜຶ່ງ ຖືກບໍ່ຕົກ ແລ້ວກໍນົກເຂົາຂ້ອຍຍິງສອງໂຕ. ນົກເຂົາກິນອັນນີ້ນີ້ ກິນຂີ້ໄມ້ ຂີ້ອັນນີ້. ຫຼາຍອີ່ຫຼີເດ້ ນົກເຂົາ ບໍ່ແມ່ນນົກເຂົາຂຽວນະ ນົກເຂົາມັນຄືນົກເປົ່ານີ້. ຫຼາຍອີ່ຫຼີ ຂ້ອຍຍິງ 2 ບາດ. ໂອ້ ພາດຫຼາຍກວ່າໄດ້ມື້ນີ້. ໂອ້ ບໍ່ໄດ້ທຳມະດາເນາະ. ໄປໄກອີ່ຫຼີ ພຸ້ນນະ. ສ່ຳນີ້ແຫຼະ ທາງໃດມື້ນັ້ນນະ. ໂຕນີ້ໂຕຜູ້ນະ ໂຕນີ້ໂຕແມ່. ເອົາມາຢູ່ບັກເຊີງ ເອົາມາ. ນົກ ຂົນນົກກະໂດກ ນົກໂຕນີ້ບໍ່ໃຫຍ່ປານໃດ ນົກກະໂດກ. ເຄີຍກິນບໍ່? ເຄີຍກິນ. ແຖວບ້ານເຈົ້າກໍມີບໍ່? ມີ ແຕ່ມີບໍ່ຫຼາຍເນາະ. ເອົາແຕ່ຊີ້ນກັບໜັງນີ້ນະ ບໍ່ພັງກໍຊິປີ້ງນະ ເຮົາຊິກ້ອຍເມນູຕອນແລງນີ້. ໂອ້ ຊີ້ນງາມອີ່ຫຼີ. ເລີ່ມສຸກແລ້ວ ປີ້ງຊີ້ນໄກ່ປ່ານະ. ມື້ນີ້ນະ ເອື້ອຍມອນແກງກະດູກໄກ່ປ່າ. ສຸກແລ້ວບໍ່? ຮຽບຮ້ອຍແລ້ວ. ບໍ່ຕົກຕິນີ້. ຮ້ອນ. ທີ່ມັນລີ້ນໄລ່ຜ່ານຕົວນີ້. ບ່າວພາງເຫັນຜ່ານຢູ່ໃກ້ໂຕວ່າຄົນ. ນີ້ໃກ້ກະຕາກ. ເດືອນດັບຢູ່ນະ ເຈົ້າໄປເລີຍບ່າວພາງ ບໍ່ຢ້ານຫຼົງດອກ. ແຖວໆນັ້ນບໍ່? ແຖວໆນັ້ນເລີຍ. ປຸງມາແກງກ່ອນ. ຮຽບຮ້ອຍແລ້ວ ແກງໄກ່ປ່າ ກ້ອຍໄກ່ ຕົ້ມໜໍ່ໄມ້. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ. ມາເດີ ກິນເຂົ້ານຳກັນ. ມື້ນີ້ຕູດໄອ້ຮຽງ. ບໍ່ເປັນຫຍັງ ບໍ່ເປັນຫຍັງ ແບບນີ້ແຫຼະ ບາງທີກໍຜູ້ນັ້ນໄດ້ ບາງທີຜູ້ນີ້ໄດ້. ແມ່ນ. ບໍ່ມີຜູ້ໃດເກັ່ງດອກ. ແມ່ນ ເສຍດາຍຜ່ານເນາະ. ຜ່ານຫ້ອງຕິດໆນີ້ໂລດ. ຜ່ານຫຼາຍໂຕຢູ່. ມາເດີ ມາກິນເຂົ້ານຳກັນ. ເຫັນ FC ແນະນຳວ່າກິນຫຼາຍໆ ຊິກິນເບິດເລີຍນີ້. ມາ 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 ຊີມເບິ່ງໄກ່ປ່ານະ. ອັນໃດ? ຫຼັງຈາກກິນເຂົ້າອີ່ມຮຽບຮ້ອຍແລ້ວ ກະຊິພາກັນພັກຜ່ອນນະ ເພາະວ່າຕອນນີ້ນະ ເວລານະ 10 ໂມງເຄິ່ງແລ້ວ. ເຫັນເຂົາເຈົ້າຫາກິນແຖວໆນັ້ນ ຕອນບ່າວພາງໄປລັດນະ ແລ້ວກະໄດ້ຍິນສຽງຜ່ານຮ້ອງນຳ ວ່າບ່າວພາງວ່າຊິໄປ ສຸດທ້າຍເຫັນຮອຍເກີບເຂົາເຈົ້ານະ ໃໝ່ໆ ແບບບໍ່ກ້າໄປນະ. ພໍດີໄດ້ຍິນເຂົາເຈົ້າເອີ້ນອີກ ບ່າວພາງກໍເລີຍກັບໄປຫາບ່ອນ ພໍດີໄດ້ຍິນສຽງໄກ່ປ່າ ພໍດີບ່າວພາງຂຶ້ນໄປ ໄກ່ປ່າກໍບໍ່ໄດ້ ສຸດທ້າຍກໍໄດ້ແຕ່ນົກສອງໂຕສາມໂຕນີ້ແຫຼະ. ອາຫານເຮົາກໍ ເຮົາໄດ້ມື້ນີ້ ເຮົາກິນຍັງບໍ່ເບິດ ມີແຕ່ກິນໄກ່ປ່າສອງໂຕນະ. ເຫຼືອນັ້ນເຮົາກໍຊິຄົວມື້ອື່ນ ເພາະວ່າຊິຄົວມື້ນີ້ກໍຢ້ານບໍ່ທັນນະ ແຕ່ລະຄົນກໍພາກັນເມື່ອຍ ກໍເລີຍແບບຄົວມື້ອື່ນ. ເອົາ ສຳລັບ EP ນີ້ກໍຊິບໍ່ມີຫຍັງຫຼາຍ ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ໂອກາດໜ້າພົບກັນໃໝ່ ບາຍບາຍ.